ນຳສະເໜີຫົວຂໍ້ອະນຸບານລູກຮວກກົບ ຫຼືວ່າລູກກົບ. ສຳລັບການອະນຸບານລູກຮວກໃນຄັ້ງນີ້ ແມ່ນເຮົາໃສ່ອາຫານ ໜຶ່ງ ວິຕາມິນລວມ ຫຼືວ່າຟີມິກ ຊ່ວຍເລັ່ງການຈະເລີນເຕີບໂຕໃຫ້ແກ່ລູກຮວກ ແລະກະເພີ່ມທາດອາຫານໃຫ້ແກ່ລູກຮວກ. ສອງ ວິຕາມິນຊີ ຈະເສີມສ້າງພູມຄຸ້ມກັນໃນຮ່າງກາຍ ເຮັດໃຫ້ລູກຮວກມີເປີເຊັນການລອດຕາຍຫຼາຍຂຶ້ນ ແລະ ເພີ່ມເລັ່ງການຈະເລີນເຕີບໂຕໃຫ້ແກ່ລູກຮວກ. ສາມ ແລະ ເປັນອາຫານໄຮເກຣດ ເປັນອາຫານຝຸ່ນ ຈະມີໂປຣຕີນຢູ່ 40 ເປີເຊັນ. ເຮົາຈະໃສ່ເກືອລູກຮວກໃນຕອນທີ່ອາຍຸປະມານ 3 ຫາ 10 ມື້. ສີ່ ແລະ ເປັນອາຫານເມັດ ຈະມີໂປຣຕີນຢູ່ 35 ເປີເຊັນ. ເຮົາຈະໃສ່ເກືອລູກຮວກລະຫວ່າງ 10 ມື້ ຫາ 25 ມື້. ຫ້າ ແລະ ແມ່ນໄຂ່ໄກ່ ເປັນຕົວເສີມເພື່ອເພີ່ມໂປຣຕີນໃຫ້ແກ່ອາຫານ ເພື່ອໃຫ້ກົບໃຫຍ່ໄວ. ຫົກ ແລະ ແມ່ນຢາຂ້າເຊື້ອ ຫຼືວ່າເປັນດ່າງທັບທິມທີ່ຂ້າເຊື້ອອ່າງ ເພື່ອບໍ່ໃຫ້ຮວກມັນຕິດພະຍາດ. ກ່ອນເຮົາຈະນຳເອົາໄຂ່ກົບມາອະນຸບານຢູ່ໃນອ່າງ, ເຮົາຕ້ອງຂ້າເຊື້ອດ້ວຍດ່າງທັບທິມໃນອັດຕາສ່ວນ 20 ກຣາມຕໍ່ນ້ຳ 500 ລິດ ແຊ່ໄວ້ 24 ຊົ່ວໂມງ. ຖ້າລູກຮວກແຕກໃໝ່ອາຍຸ 3 ວັນ ມັນຈະເລີ່ມກິນອາຫານ. ເລີ່ມກິນອາຫານແລ້ວ ເຮົາຈະໃສ່ອາຫານຝຸ່ນ ມີໂປຣຕີນຢູ່ 40 ເປີເຊັນ ເກືອລູກຮວກໄດ້ປະມານ 10 ວັນ ແລ້ວເຮົາກໍຈະມາປ່ຽນອາຫານເປັນອາຫານເມັດ ມີໂປຣຕີນຢູ່ 35 ເປີເຊັນ. ການປະສົມອາຫານໃນມື້ນີ້ແມ່ນເຮົາຈະເກືອຮວກອາຍຸ 7 ຫາ 35 ວັນ. ຕໍ່ການປະສົມໃສ່ວິຕາມິນຊີ 10 ກຣາມ, ຟີມິກ 10 ກຣາມ ຫຼືວ່າໜຶ່ງບ່ວງແກງກໍໄດ້, ໄຂ່ໜຶ່ງໜ່ວຍ, ອາຫານ 2 ກິໂລ, ນ້ຳທີ່ເຈືອຈາງແມ່ນ 100 ຫາ 200 ຊີຊີ ແລະ ຄົນໃຫ້ເຂົ້າກັນດີ, ແຊ່ປະໄວ້ 10 ຫາ 15 ນາທີ ກໍນຳໄປເກືອຮວກໄດ້. ມາຮອດນີ້ການນຳສະເໜີການອະນຸບານລູກກົບຂອງເຮົາກໍໄດ້ສິ້ນສຸດລົງແລ້ວ. ຖ້າຫາກທ່ານໃດສົນໃຈ ຂໍໃຫ້ຕິດຕໍ່ພົວພັນທີ່ສູນຄົ້ນຄວ້າການປະມົງຂອງພວກເຮົາໄດ້.